ເປັນແນວໃດ? ມີຫຍັງເນາະ ຄືໂທເຂົ້າມາ? ຮະ? ນັ່ງເວົ້ານຳເສືອກ່ອນ ພາໄປຊິໄດ້ເດ້ນີ້. ຮະ? ເປັນໄຂ້. ຜູ້ໃດເປັນໄຂ້? ນ້ອງນີ້. ນ້ອງຕຸກນະບໍ່? ຫຍັງກໍບ່າວ? ໃຜເປັນໄຂ້ນະ? ນ້ອງເອງນີ້ແຫຼະ. ນ້ອງຕຸກນະບໍ່? ໂດຍ. ເປັນໃດຄືວ່າເປັນໄຂ້ບາດນີ້? ອ້າຍບອກໃຫ້ນັ່ງເວົ້າຈັບເຈືອກ່ອນ. ພາໄປຊິໄດ້. ມີແຕ່ຍ່າງລານໆ ເປັນໄຂ້. ໂດຍ. ນ້ອງຕຸກນີ້ບໍ່ເປັນໄຂ້ນະ? ເປັນໄຂ້ໄດ້ຈັກມື້ແລ້ວ? ໄດ້ສາມມື້. ໂອ້ ໄດ້ສາມມື້ແລ້ວ. ເປັນອະໄລຄືມີເວລາອອກມາອັນນັ້ນແຫຼະ ອອກຂ້າງນອກແຫຼະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົ້າ ຕຸກໂທມາລະ. ອາໂລ. ໂອ້ຍ ສະບາຍດີ ເປັນຫາ ສະບາຍດີນ້ອງຕຸກ. ໂດຍ ສະບາຍດີ. ເຈົ້າຢູ່ບ່ອນມີສັນຍານຢູ່ບໍ່ຕອນນີ້? ໂດຍ. ເປັນແນວໃດ? ມີຫຍັງເນາະ ຄືໂທເຂົ້າມາ? ຮະ? ນ້ອງໄຂ້. ນັ່ງເວົ້ານຳເສືອກ່ອນ ພາໄປຊິໄດ້ເດ້ນີ້. ຮະ? ເປັນໄຂ້. ຜູ້ໃດເປັນໄຂ້? ນ້ອງນີ້. ນ້ອງຕຸກນະບໍ່? ຫຍັງກໍບ່າວ? ໃຜເປັນໄຂ້ນະ? ນ້ອງເອງນີ້ແຫຼະ. ນ້ອງຕຸກນະບໍ່? ໂດຍ. ເປັນໃດຄືວ່າເປັນໄຂ້ບາດນີ້? ອ້າຍບອກໃຫ້ນັ່ງເວົ້າຈັບເຈືອກ່ອນ. ພາໄປຊິໄດ້. ມີແຕ່ຍ່າງລານໆ ເປັນໄຂ້. ໂດຍ. ນ້ອງຕຸກນີ້ບໍ່ເປັນໄຂ້ນະ? ເປັນໄຂ້ໄດ້ຈັກມື້ແລ້ວ? ໄດ້ສາມມື້. ໂອ້ ໄດ້ສາມມື້ແລ້ວ. ເປັນອະໄລຄືມີເວລາອອກມາອັນນັ້ນແຫຼະ ອອກຂ້າງນອກແຫຼະ? ຮະ? ບໍ່ຢາກເຂົ້າມາຊື້. ອອກມາຊື້ອັນນີ້. ໂດຍ. ໂອ້ ຊື້ເຊັນເອົາ. ເຊັນເອົາ. ເປັນໃດຄືເຊັນເອົາ? ເງິນ ເລື່ອງເງິນນີ້ແຫຼະ. ເລື່ອງເງິນ. ເອົ້າ ຜົວເຈົ້າຄືວ່າໄປຂຶ້ນອ້ອຍຄູ່ມື້ ນ້ອງຕຸກ? ມັນເປັນເດ້. ມັນເດືອນໜຶ່ງມັນອອກເທື່ອໜຶ່ງ. ອັນ ມີວຽກບໍ່ ໂທຫາອ້າຍນະ? ມີບໍ່? ຮະ? ມີວຽກ. ວຽກແບບໃດລະ? ຊິຖາມວ່າ ຮະ? ຊິວ່າເງິນນຳບ່າວໂອລິຍັງບໍ່? ເງິນນຳບ່າວໂອລິ? ໂດຍ ນຳນ້ອງບ່າວນະ. ເອົາ ເພິ່ນມີເງິນເຈົ້າບໍ່? ແມ່ນ. ເພິ່ນເວົ້າບໍ່? ເພິ່ນເວົ້າ. ຂ້ອຍກໍບໍ່ຮູ້ນຳເດ້ນ້ອງຕຸກເອີຍ. ເອົາ ເພິ່ນໃຫ້ເດີ. ຮະ? ວິນຫົວ ວິນຫົວແລ້ວກະວິນຫົວ. ເຈົ້າເປັນໄຂ້? ໂດຍ. ເອີ ເປັນໃດສາ ເຈົ້າໄດ້ຮູ້ຂ່າວແລ້ວບໍ່ ເລື່ອງເຮືອນເລື່ອງຊານຢູ່ທາງເທິງນະ? ຮູ້ແລ້ວ. ເຮັດໃດຈັ່ງຮູ້? ເຮົາເບິ່ງຄລິບ. ເບິ່ງຄລິບ. ໂດຍ. ຕຸກ ຟັງອ້າຍຊິຖາມນະ. ເປັນໃດນ້ອງແຕ ຄືໂທເຈົ້າບໍ່ຕິດ? ຮະ? ໂທລະສັບນ້ອງບໍ່ມີສັນຍານ. ໂອ້ ລະໂທບໍ່ຕິດນະບໍ່? ໂດຍ. ແຕ່ເກົ່າຄືໂທຄຸຍກັນຢູ່ຊີ້ດອກ. ຄຸຍກັນຂ້າງທາງຄືນີ້ນະບ່າວ. ເຈົ້າຂຶ້ນບ່ອນມັນມີສັນຍານບໍ່ ຈັ່ງໂທມາຫາອ້າຍໄດ້ນີ້? ແມ່ນ. ອໍ ເພິ່ນໃຊ້ຊື້ ໄປຊື້ຫຍັງລະ? ມາຊື້ໄຂ່. ຮະ? ມາຊື້ໄຂ່ ເອົາເມືອທອດ ເອົາເມືອທອດເອງ. ເອີ ຊື້ໄຂ່ມາທອດກິນ. ບໍ່ແມ່ນທອດ ບໍ່ແມ່ນຊື້ດອກ ຕິດໜີ້ເອົາ. ກໍຊື້ໂລດແຫຼະ ຕິດໜີ້ເອົາເຮັດຫຍັງ? ບໍ່ມີເງິນ. ໂອ້ຍ ຕຸກເອີຍ ເຈົ້າກະມີເວລາວ່າງກະໂທຫານ້ອງແຕແດ່ ເຈົ້າກະໄດ້. ໂດຍ. ນີ້ລະບໍ່ຄຸຍກັນ ເອື້ອຍນ້ອງກະໄດ້. ນ້ອງແຕໂທຜິດ. ຮະ? ແທ້ບ່າວ. ຮະ? ແປກແທ້. ແປກແບບໃດ? ແປກແທ້ມື້ນີ້. ອ້າຍເຈັບຄໍ. ແປກແນວໃດ? ແປກແນວໃດ? ອ້າຍເປັນຫວັດເປັນໄອ. ລູກບໍ່ໄດ້ໄຫ້ບໍ່? ບໍ່ໄດ້ຕິດໄຂ້ນຳບໍ່ລູກນະ? ເປັນເບິດແມ່ ເປັນເບິດລູກ. ຮະ? ເປັນເບິດແມ່ ເປັນເບິດລູກ. ເອີ ເປັນທັງແມ່ເປັນທັງລູກ. ໂດຍ. ຊ່າງວ່າແທ້ບາດນີ້. ຜົວໄດ້ດີແລ້ວບໍ່ໄຂ້ນະ? ດີແລ້ວ. ແລ້ວໄປທຳງານໄດ້ລະ? ໂດຍ. ລາວໂທຫາ. ຮະ? ລາວໂທຫາໝໍເພິ່ນ. ໂທຫາທ່ານໝໍ? ໝໍທີ່ວ່າເຂົ້າເລືອດໃຫ້ເຈົ້ານະບໍ່? ບໍ່ນ້ອງຕຸກ? ແມ່ນ. ໂອ້ ຮະ? ກິນຢາ. ຢາແລ້ວບໍ່ມີ ຮະ? ບໍ່ມີໄປສັກ. ຢາບໍ່ຄ່ອຍມີນ້ອງຕຸກ. ຢ່າລືມໄດ໋ ອ້າຍບອກນະ ໂທຫານ້ອງແຕແດ່ ຄັນມີເວລາ ເທື່ອລາວມີແນວຢາກເວົ້ານຳນີ້ຊະ. ອັນນີ້ໂທບໍ່ຕິດ ແຕ່ເກົ່າກໍໂທຕິດຢູ່. ມີຫຍັງນັ້ນນະ? ຊິເມືອແລ້ວບໍ່? ຮະ? ມັນດັງໂພດຢູ່ຫັ້ນນະ ພໍ່ໃຫຍ່ ເຮົານັ່ງໃກ້ທາງ ຢູ່ທາງໜ້າ. ອໍ ອ້າຍກໍຂັບລົດຢູ່ ກຳລັງເມືອ. ມາແຕ່ໃສ? ມາແຕ່ບ້ານ ອ້າຍລາວພາເພີນ. ຮະ? ມາໄດ້ໄປສົ່ງບັດເຊີນອ້າຍລາວພາເພີນ ລາວເຊີນໄປບຸນບ້ານລາວ. ອ້າຍກໍເລີຍໄປ. ບຸນ. ໂອເຄເດີ ສາທຸເດີ. ໂດຍ. ອ້າຍຂັບລົດກັບກ່ອນບາດນີ້. ບາຍບາຍ. ໂອເຄ ໂອເຄ ວາງແດ່ ຂາຂັບລົດ. ເອົາ ພີ່ນ້ອງເອີຍ ຂັບລົດຢູ່ບາດນີ້ ທາງນ້ອງຕຸກກໍໂທມາ ເພິ່ນວ່າເປັນໄຂ້ ເພິ່ນວ່ານະ ເພິ່ນກໍເລີຍໂທມາຫາ. ເພິ່ນເຫັນເຮົາບໍ່ເຂົ້າໄປຫຼາຍມື້ແລ້ວພີ່ນ້ອງເອີຍ ເພິ່ນກໍເລີຍໂທມາຫາ. ເຮົາບໍ່ໄດ້ເຄີຍຮ້າຍເພິ່ນເດ້ ເພິ່ນກໍເລີຍໂທມາຫາ. ນີ້ແຫຼະ ບ່າວວັດຈັ່ງວ່າຢາກໃຫ້ໂທຫຼິ້ນນຳພີ່ນຳນ້ອງ ນຳຍາດຕິພີ່ນ້ອງຕົວເອງແດ່. ພໍ່ຕົວເອງ ຍາມບໍ່ມີທີ່ເພິ່ງ ສົມມຸດວ່າ ມັນກໍຕ້ອງມີທີ່ປຶກສາ ທີ່ຄຸຍປົກກະຕິເນາະພີ່ນ້ອງ. ນີ້ໂລດ ຈັກແບບໃດ ລົດພີ່ນ້ອງເອີຍ ຂັບລົດ ລົດຫຼາຍ ຊົນກັນປີ້ເປົ້າປີ້ເປົ້າຢູ່ ວັດເລີຍ ຄ່ອຍຂັບເອົາ. ທຳສາຍນ້ອງຕຸກ ບ່າວບອດກໍບໍ່ໄດ້ຂັບລົດ ຕອນເພິ່ນໂທເຂົ້າມານະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ຜົນການກວດຈັກ. ໂອ້ ມາຍາມໃດລາວກໍວ່າບໍ່ມີເງິນ ມີເງິນ ຄືວ່າຜົວໄປທຳງານຄູ່ມື້ຈົນບໍ່ໄດ້ຢູ່ເຮືອນຈັກມື້ ອັນນັ້ນກໍຖາມຍາມໃດມີແຕ່ວ່າບໍ່ມີເງິນ ບໍ່ມີເງິນ. ອຸກອັ່ງນຳນ້ອງຕຸກອີກເດ້ ທຳງານແບບໃດຈັ່ງວ່າບໍ່ມີເງິນຈັກກີບຈັກມື້ກໍໄດ້ ກໍໄປເຊັນເອົາເຄື່ອງຂອງຫົວ ພີ່ນ້ອງເອີຍ. ບ່າວບອດກໍຈັກຊິວ່າແນວໃດກັບນ້ອງຕຸກກໍໄດ້ ມີແຕ່ວ່າປ່ອຍໄປພີ່ນ້ອງເອີຍ ປ່ອຍຕາມເວນຕາມກຳໄປ. ເອົ້າ ບາດນີ້ ຄລິບນີ້ຊິຈົບຄລິບພຽງເທົ່ານີ້ສາກ່ອນ ພີ່ນ້ອງເອີຍ. ແຊງລົດກ່ອນພີ່ນ້ອງເອີຍ ລົດແກ່ອ້ອຍໄປໂຮງງານນ້ຳຕານ. ເອົາ ບາດນີ້ ໂອເຄ ພີ່ນ້ອງເອີຍ ຖ້າເບິ່ງຖ້າຊົມນຳກັນ ວ່າຊິເປັນແນວໃດ ເລື່ອງລາວກໍໄດ້ເນາະ ຕັ້ງແຕ່ເພິ່ນ ນ້ອງຕຸກ ເພິ່ນກໍໄດ້ຮູ້ຂ່າວແລ້ວ ວ່າເພິ່ນຊິຖືກຕັດສິດຕັດຫຍັງກໍໄດ້ ເພິ່ນຈົນໄຂ້ ໄຂ້ຍ້ອນຮູ້ຂ່າວນີ້ກໍບໍ່ຈັກເນາະພີ່ນ້ອງ. ອ້າວ ບາຍ ບາຍເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍ ຂັບລົດຢູ່ບາດນີ້ ທາງນ້ອງຕຸກກໍໂທມາ ເພິ່ນວ່າເປັນໄຂ້ ເພິ່ນວ່ານະ ເພິ່ນກໍເລີຍໂທມາຫາ ເພິ່ນເຫັນເຮົາບໍ່ເຂົ້າໄປຫຼາຍມື້ແລ້ວພີ່ນ້ອງເອີຍ ເພິ່ນກໍເລີຍໂທມາຫາ ເຮົາບໍ່ໄດ້ເຄີຍຮ້າຍເພິ່ນເດ້ ເພິ່ນກໍເລີຍໂທມາຫາ. ນີ້ແຫຼະ ບ່າວບອດຈັ່ງວ່າຢາກໃຫ້ໂທຫຼິ້ນນຳພີ່ນຳນ້ອງ ນຳຍາດຕິພີ່ນ້ອງໂຕເອງແດ່ ພໍ່ໂຕເອງ ຍາມບໍ່ມີທີ່ເພິ່ງ ສົມມຸດວ່າ ມັນກໍຕ້ອງມີທີ່ປຶກສາ ທີ່ຄຸຍປົກກະຕິເນາະພີ່ນ້ອງ. ນີ້ໂລດ ຈັກແບບໃດ ລົດພີ່ນ້ອງເອີຍ ຂັບລົດ ລົດຫຼາຍ ຊົນກັນປີ້ເປົ້າປີ້ເປົ້າຢູ່ ບ່າວບອດເລີຍຄ່ອຍຂັບເອົາ. ທຳສາຍນ້ອງຕຸກ ບ່າວບອດກໍບໍ່ໄດ້ຂັບລົດ ຕອນເພິ່ນໂທເຂົ້າມານະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ຜົນການກວດຈັກ. ໂອ້ ມາຍາມໃດລາວກໍວ່າບໍ່ມີເງິນ ມີເງິນ ຄືວ່າຜົວໄປທຳງານຄູ່ມື້ຈົນບໍ່ໄດ້ຢູ່ເຮືອນຈັກມື້ ອັນນັ້ນກໍຖາມຍາມໃດມີແຕ່ວ່າບໍ່ມີເງິນ ບໍ່ມີເງິນ. ອຸກອັ່ງນຳນ້ອງຕຸກອີກເດ້ ທຳງານແບບໃດຈັ່ງວ່າບໍ່ມີເງິນຈັກກີບຈັກມື້ກໍໄດ້ ກໍໄປເຊັນເອົາເຄື່ອງຂອງຫົວ ພີ່ນ້ອງເອີຍ. ບ່າວບອດກໍຈັກຊິວ່າແນວໃດກັບນ້ອງຕຸກກໍໄດ້ ມີແຕ່ວ່າປ່ອຍໄປພີ່ນ້ອງເອີຍ ປ່ອຍຕາມເວນຕາມກຳໄປ. ເອົາ ບາດນີ້ ຄລິບນີ້ຊິຈົບຄລິບພຽງເທົ່ານີ້ສາກ່ອນ ພີ່ນ້ອງເອີຍ. ແຊງລົດກ່ອນພີ່ນ້ອງເອີຍ ລົດແກ່ອ້ອຍໄປໂຮງງານນ້ຳຕານ. ເອົາ ບາດນີ້ ໂອເຄ ພີ່ນ້ອງເອີຍ ຖ້າເບິ່ງຖ້າຊົມນຳກັນ ວ່າຊິເປັນແນວໃດ ເລື່ອງລາວກໍໄດ້ເນາະ ຕັ້ງແຕ່ເພິ່ນ ນ້ອງຕຸກ ເພິ່ນກໍໄດ້ຮູ້ຂ່າວແລ້ວ ວ່າເພິ່ນຊິຖືກຕັດສິດຕັດຫຍັງກໍໄດ້ ເພິ່ນຈົນໄຂ້ ໄຂ້ຍ້ອນຮູ້ຂ່າວນີ້ກໍບໍ່ຈັກເນາະພີ່ນ້ອງ. ອ້າວ ບາຍ ບາຍເດີພີ່ນ້ອງເດີ.